ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປາກຊັນ ລົງພົບປະຢ້ຽມຢາມພໍ່ແມ່ປະຊາຊົນໃນລະຫວ່າງວັນທີ 3 ຫາ 5 ມິຖຸນາທີ່ຜ່ານມາ, ນຳໂດຍທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ທ່ານ ໄຊອຳພອນ ສີຫາວົງ ຮອງປະທານສະພາປະຊາຊົນແຂວງ, ທ່ານ ແສງອາລຸນ ແສງອາພອນ ເລຂາພັກເມືອງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປາກຊັນ ພ້ອມດ້ວຍຄະນະ ໄດ້ລົງພົບປະຢ້ຽມຢາມຖາມຂ່າວພໍ່ແມ່ປະຊາຊົນສອງບ້ານຄື ບ້ານປາກປຶງ, ບ້ານກ້ວຍອຸດົມ, ສຳນັກງານປົກຄອງເມືອງປາກຊັນ ແລະ ກອງບັນຊາການ ປກສ ເມືອງປາກຊັນ. ການລົງເຄື່ອນໄຫວເຜີຍແຜ່ໃນຄັ້ງນີ້ ໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບສະພາບຈຸດພິເສດທີ່ຕັ້ງ, ການນຳພາຊີ້ນຳຂອງອົງການປົກຄອງ ແລະ ການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ, ພ້ອມຄຳສະເໜີຈາກທ່ານນາຍບ້ານຂອງແຕ່ລະບ້ານທີ່ພົວພັນກັບຫຼາຍບັນຫາ ເພື່ອຂໍທິດຊີ້ນຳ ແລະ ຊຸກຍູ້ພາກສ່ວນທີ່ກ່ຽວຂ້ອງແກ້ໄຂຊ່ວຍຕາມຄວາມເໝາະສົມ. ຈາກນັ້ນ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ຜັດປ່ຽນກັນເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງບໍລິຄຳໄຊຊຸດທີ 5. ໃນນັ້ນມີບັນດາມະຕິ, ກົດໝາຍ ແລະ ບັນດາເນື້ອໃນເອກະສານ, ບົດລາຍງານຕ່າງໆ ທີ່ນຳເຂົ້າພິຈາລະນາ ແລະ ຮັບຮອງຢູ່ໃນກອງປະຊຸມ. ພ້ອມກັນນັ້ນ, ກອງປະຊຸມໄດ້ຮັບຟັງຄຳຄິດເຫັນ ແລະ ຂໍ້ສະເໜີຕ່າງໆ ຈາກອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຂອງສອງບ້ານດັ່ງກ່າວ. ບາງຄຳສະເໜີ, ຄະນະຜູ້ແທນຍັງໄດ້ຜັດປ່ຽນກັນອະທິບາຍຊີ້ແຈງບາງບັນຫາ ແລະ ບາງຂໍ້ສະເໜີ, ພ້ອມທັງຈະນຳເອົາບາງຂໍ້ສະເໜີ ເພື່ອນຳສະເໜີຕໍ່ອົງການປົກຄອງເມືອງ, ແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອແກ້ໄຂຕາມສິດ ແລະ ພາລະບົດບາດຂອງຕົນ. ຫຼັງຈາກນັ້ນ, ຄະນະຜູ້ແທນໄດ້ລົງຕິດຕາມຊຸກຍູ້ການປູກພືດກະສິກຳ ແລະ ການລ້ຽງປາຂອງຊາວກະສິກອນບ້ານປາກປຶງ, ໂຄງການກໍ່ສ້າງຕາຝັ່ງເຈື່ອນເທດສະບານເມືອງປາກຊັນ ແລະ ໂຄງການພະລັງງານໄຟຟ້າແສງຕາເວັນ ກຳລັງຕິດຕັ້ງ 100 ເມກາວັດ ຂອງບໍລິສັດ EPDL ໂຊລາພາວເວີ ຈຳກັດ ບ້ານກ້ວຍອຸດົມຕື່ມອີກ.